ເອົາ ສະບາຍດີເນາະທຸກຄົນເນາະ. ຄລິບນີ້ປ່ຽນເລື່ອງເນາະ ຈາກທີ່ຫາແຕ່ໜູໃສ່ແຕ່ກັບເນາະ ຊຸດນີ້ມາຊຳຢາງຕາຂຽວເນາະ ເອົາໄວ້ເບິ່ງປີໜ້າເນາະ ວ່າມັນຊິແຕກດອກອອກໜໍ່ບໍ່. ນີ້ເນາະ ອັນນີ້ຢາງຕາຂຽວສັ່ງມາທາງພາກເໜືອພຸ້ນແຫຼະ. ນີ້ເນາະ ຕາຂຽວດີເນາະ. ໂອ້ ຢາງປີນີ້ນີ້ແພງຫຼາຍເນາະທຸກຄົນ. ເຂດເຮົານີ້ຖືວ່າແພງເນາະ. ໄປ ບາດນີ້ຮອດໄຮ່ເນາະທຸກຄົນ. ນີ້ໃຫ້ແມ່ຕູ້ເປັນຄົນຕັດຮາກເນາະ ຊອມຮາກເນາະ ສ່ວນເຈົ້າຂອງຊິເປັນຄົນໄປປັກຢູ່ເບົາເນາະ. ໂອ້ ເມື່ອຍຫຼາຍທຸກຄົນເອີຍ ນ້ຳເຫື່ອໄຫຼ ນ້ຳໄຂ່ຍ້ອຍເນາະ. ນີ້ເນາະ ແມ່ຕູ້ກຳລັງນັ່ງຊອມຮາກມັນເນາະ ຕັດເພື່ອວ່າໃຫ້ເວລາເຮົາຍັດເນາະ ຍັດເບົາຢາງມັນຊິໄດ້ຍັດງ່າຍເນາະ. ມັນກໍມີຕາງາມແດ່ ແລ້ວກໍຕາບໍ່ງາມແດ່ ເຂົາເຈົ້າກໍຊິໃສ່ຂີ້ຕົມມາໃຫ້ເຮົາແບບນີ້ເນາະ ເພື່ອວ່າບໍ່ໃຫ້ມັນຕາຍເນາະ. ນີ້ເນາະ ຊອມເອົາຮາກຝອຍມັນອອກເນາະ. ບ່ອນຊຳເບ້ຍຢາງກໍຈະເປັນໄຮ່ເນາະ ໄຮ່ລົກເກົ່າຫັ້ນແຫຼະ. ໂຕເຫັນຢູ່ພຸ້ນກໍຊິແມ່ນເບ້ຍຢາງແດ່ຫັ້ນແຫຼະທຸກຄົນ. ເຮົາຊິຊຳໜ້ອຍໜຶ່ງເນາະ ໄປສັບໂຕທີ່ມັນຕາຍເນາະ ໄປຊອມໂຕທີ່ມັນຕາຍຫັ້ນເນາະ. ໄປທຸກຄົນ ຊິພາໄປເບິ່ງເນາະ. ນີ້ ບ່ອນນີ້ບ່ອນໜູກິນເນາະ ໜູກິນມັນຕົ້ນ ໜູລັກກິນມັນຕົ້ນເຈົ້າຂອງເນາະ. ນີ້ ໂອ້ ຫຼັກຖານຈົບເຈືອທຸກຄົນເອີຍ. ມາ ມື້ແລງຊິເອົາກັບມາໃສ່ໝ່ອງນີ້ນີ້. ຍັງບໍ່ແລ້ວເລື່ອງກັບອີກເນາະທຸກຄົນເນາະ ເພາະວ່າມາພີ້ກໍຕ້ອງຊອກຢູ່ຫາກິນເນາະ. ນີ້ເນາະ ຕົ້ນຢາງປີກາຍທຸກຄົນ. ໂອ້ ງາມ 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 ແຕ່ວ່າໄຮ່ນີ້ຮົກຫຼາຍ. ນີ້ເນາະ ເຮົາຊິມາຊອມແບບນີ້ເນາະ ຫວ່າງໃດມັນຕາຍ ແລ້ວກໍຊິເອົາໂຕໃໝ່ໃສ່ເນາະ. ນີ້ ສູງເປັນແມັດພຸ້ນແຫຼະທຸກຄົນ ນີ້ແມັດປາຍພຸ້ນແຫຼະ. ນີ້ ມາເບິ່ງຮ້ານເຮົາບາດນີ້. ອັນນີ້ຈະເປັນບ່ອນທີ່ເຮົາຊິເອົາເບ້ຍຢາງມາຊຳເນາະ ເອົານ້ຳໃສ່ໃຫ້ມັນເຕັມໝ່ອງນີ້ກ່ອນ ແລ້ວກະຈຶ່ງຊິເອົາອັນເບົາຢາງມາຈຸ່ມຢູ່ຫັ້ນເນາະ ມັນຈຶ່ງສຽບງ່າຍເນາະທຸກຄົນ. ອັນນີ້ແມ່ນທີ່ເຮົາສຽບໄດ້ເນາະ ສຽບຜູ້ດຽວເນາະ ແດດແຮງ ແດດຮ້ອນຫຼາຍ. ນີ້ເນາະ ໂອ້ ຄວາມຮ້ອນເນາະທຸກຄົນ. ຕັ້ງກ້ອງປະໄວ້ເນາະ ບາດນີ້ເນາະ ມາເອົານ້ຳບາດນີ້ ເອົານ້ຳມາຖອກໃສ່ ຂົນນ້ຳຂຶ້ນຫັ້ນກໍ ໂອ້ ທຸກຄົນເອີຍ ນ້ຳມັນຢູ່ເລິກເນາະ ບໍ່ແມ່ນຢູ່ເລິກ ມັນຢູ່ລຸ່ມພຸ້ນເນາະ. ນີ້ແບກນ້ຳຂຶ້ນນີ້ ໂອ້ ບັກສູງທຸກຄົນ ຊິຕາຍເລີຍຄວາມຮ້ອນນະ. ເຮັດຜູ້ດຽວນະ ແມ່ຕູ້ມີແຕ່ອັນຊອມຮາກມັນຢູ່ພຸ້ນເນາະ. ຂ້ອຍກໍພະຍາຍາມເລັ່ງມືເນາະ ໃຫ້ມັນແລ້ວໄວເນາະ ເພື່ອວ່າຕອນແລງຊິໄດ້ໄປເລາະປ່າ ນີ້ເນາະ. ໂອ້ ຖືວ່າແລ້ວຕາມກຳນົດເນາະ. ນີ້ ໂອ້ ຄັກທຸກຄົນ ຖືວ່າແລ້ວເນາະທຸກຄົນ. ນີ້ແລ້ວເສີຍເນາະ ແຕ່ຍັງບໍ່ທັນມີຫຼັງຄາເນາະທຸກຄົນເນາະ. ໂອ້ ໂຄດເມື່ອຍເລີຍ. ຄັນວ່າຊິບໍ່ໄປເລາະປ່ານີ້ ມັນຊິບໍ່ແລ້ວເນາະ. ອັນນີ້ວ່າຢາກໄປເລາະປ່າເນາະ ກໍຈຳເປັນຕ້ອງໄດ້ເຮັດໃຫ້ມັນແລ້ວເນາະ. ນີ້ ຫຼັງຈາກນັ້ນກໍມີອັນປົກຫຼັງຄາລຽບຮ້ອຍເນາະ. ໂອ້ ຄັກຫຼາຍທຸກຄົນ. ນີ້ໆ ຖ້າເບິ່ງເນາະ ຖ້າເບິ່ງອີກ 4-5 ເດືອນເນາະ ເດືອນ 6 ເນາະທຸກຄົນເນາະ ເດືອນ 6 ວ່າມັນຊິອອກມາຍາວສ່ຳໃດເນາະ ກໍຊິອັບເດດໃຫ້ທຸກຄົນໄດ້ເບິ່ງເລື້ອຍໆເນາະ. ຫຼັງຈາກແລ້ວວຽກແລ້ວກໍມາເຊີກັບເນາະ ນີ້ທຸກຄົນເນາະ. ນີ້ຫຼັງແລກເນາະ ນີ້ ໂອ້ ທາງມັນໄປເນາະ ໝ່ອງນີ້ ໝ່ອງນີ້ ໝ່ອງນີ້ທຸກຄົນເອີຍ ນີ້. ໂອ້ ປານທາງດ່ວນເລີຍຄວາມແປນເນາະ. ໄປ ນີ້ຫຼັງແລກເນາະ ແລ້ວກະອັນນີ້ອີກຫຼັງທີສອງເນາະທຸກຄົນ. ນີ້ຫຼັງທີສອງ ບ່ອນເຮົາເຫັນ ບ່ອນມັນລັກກິນອັນມັນຕົ້ນນີ້ເນາະ. ນີ້ ຈັ່ງເບິ່ງມື້ອື່ນມາຕອນເຊົ້າບາດນີ້. ນີ້ ຮອດຕອນເຊົ້າແລ້ວທຸກຄົນ. ສອງຫຼັງເນາະ ສອງແຕ້ມເດ້ ສອງຫຼັງສອງແຕ້ມເນາະ. ຫຼັງແລກຕີລັງກາເລີຍທຸກຄົນພຸ້ນ. ໂອ້ ເປັນໜູນ້ອຍເນາະທຸກຄົນເນາະ. ໂອ້ ແຕ່ວ່າໄດ້ເນາະ ໄດ້ ໄດ້ ໄດ້. ອັນນີ້ຫຼັງແລກເນາະ ມາຫຼັງທີສອງອີກບາດນີ້. ສອງຫຼັງສອງແຕ້ມທຸກຄົນ ມາ ໂຕນີ້ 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 ມາ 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 ມາ. ໂອ້ ບໍ່ຖືກທຸກຄົນເອີຍ. ສະຫຼຸບວ່າໄດ້ແຕ່ໂຕດຽວເນາະທຸກຄົນ. ພາລະກິດຂອງເຮົາກໍຖືວ່າເສັດສິ້ນເນາະ. ຖ້າຕິດຕາມເບິ່ງຕອນຕໍ່ໄປເນາະ ຂ້ອຍກໍຊິມາຫົດຢາງ ແລ້ວກໍມາອະນາໄມສວນຢູ່ນີ້ແຫຼະເນາະ ເພາະວ່າຫຍ້າມັນຮົກຫຼາຍນີ້ເນາະ. ຝາກທຸກຄົນຕິດຕາມໃຫ້ແດ່ເນາະທຸກຄົນ. ຖ້າເບິ່ງຕໍ່ໄປເນາະ ວ່າມັນຊິງາມບໍ່ ຫຼືວ່າມັນຊິບໍ່ອອກເນາະ. ຖ້າລຸ້ນເບິ່ງນຳກັນເນາະ ວ່ານາຍພານນີ້ຊຳເບ້ຍຢາງຊິງາມຫຼືບໍ່ງາມ. ໂອເຄເນາະທຸກຄົນ ຕິດຕາມໃຫ້ແດ່.